ສະບາຍດີ, ນີ້ແມ່ນວິດີໂອແນະນຳກ່ຽວກັບການໃຊ້ແອັບນ້ອງອອມເນາະ ຂັ້ນພື້ນຖານເນາະ. ແອັບນ້ອງອອມແມ່ນແອັບໄວ້ສຳລັບການເກັບບັນທຶກລາຍຮັບລາຍຈ່າຍເນາະ ໃນແຕ່ລະວັນ ປະຈຳວັນ ປະຈຳເດືອນເນາະ, ເຊິ່ງວ່າກໍມີຣີພອດໃຫ້ເປັນວັນ ເປັນເດືອນ ເປັນປີເນາະ. ກ່ອນອື່ນໝົດໃຫ້ທ່ານໄປທຳການສະໝັກສະມາຊິກກ່ອນເນາະ ໂດຍການຄລິກທີ່ປຸ່ມສະໝັກສະມາຊິກ. ໃນການສະໝັກສະມາຊິກ ຊ່ອງປ້ອນອີເມວ ໃຫ້ທ່ານປ້ອນອີເມວຂອງທ່ານເຂົ້າໄປເນາະ. ຍົກຕົວຢ່າງ ຂ້າພະເຈົ້າມີອີເມວເປັນ tslek2010@hotmail ເນາະ @hotmail.com. ລະຫັດຜ່ານກຳນົດເອງເນາະ, ກຳນົດໄດ້ເອງເລີຍເນາະ. ໃນທີ່ນີ້ຂ້າພະເຈົ້າຈະປ້ອນ 1234 ໄປເນາະ. ແລ້ວກະຊື່ເນາະ, ເບີໂທ, ເບີໂທນີ້ຖ້າທ່ານເຄີຍສະໝັກໄປເທື່ອໜຶ່ງແລ້ວ ຈະບໍ່ສາມາດໃຊ້ງານໄດ້ເນາະ. ຖືວ່າລະບົບຈະຟິກເອົາເບີໂທ ແລະ ອີເມວເນາະ ຢ່າງໃດຢ່າງໜຶ່ງເນາະ. ຖ້າວ່າມີໃນລະບົບແລ້ວ ລະບົບຈະບໍ່ສາມາດໃຫ້ລົງທະບຽນໄດ້ອີກ. ເຮົາກະໃສ່ເບີໂທສຳຮອງເຮົາເຂົ້າໄປເນາະ. ທີ່ຢູ່ເນາະ ໃສ່ພາສາລາວກໍໄດ້ເນາະ ແລ້ວກໍທຳການກົດບັນທຶກເນາະ ບອກວ່າເບີໂທນີ້ໄດ້ທຳການສະໝັກແລ້ວ. ກະດຽວເອົາອີກເບີໂທໜຶ່ງເນາະ ກົດບັນທຶກ. ອີເມວນີ້ໄດ້ທຳການສະໝັກແລ້ວ ໂອເຄ ເອົາ info@mp-lao ໂອເຄເນາະ. ຫຼັງຈາກສະໝັກແລ້ວ ລະບົບຈະນຳພາທ່ານໄປໜ້າທຳອິດໂດຍອັດຕະໂນມັດ. ຫຼັງຈາກນັ້ນກະໃຫ້ທ່ານປ້ອນອີເມວຂອງທ່ານເຂົ້າໄປເນາະ info@mp-lao.com ແບບນີ້ ແລ້ວກະປ້ອນລະຫັດຜ່ານເຂົ້າໄປ ແລ້ວກະກົດປຸ່ມເຂົ້າສູ່ລະບົບ. ພຽງເທົ່ານີ້ທ່ານກໍຈະສາມາດເລີ່ມນຳໃຊ້ແອັບນ້ອງອອມໃນການບັນທຶກລາຍຮັບລາຍຈ່າຍໄດ້ເນາະ. ໃນການບັນທຶກລາຍຈ່າຍ ເຮົາກໍຄລິກທີ່ປຸ່ມລາຍຈ່າຍເນາະ ແລ້ວກໍຄລິກເລືອກປະເພດລາຍຈ່າຍ. ໃນທີ່ນີ້ທ່ານຫາຊິສະໝັກສະມາຊິກເຂົ້າມາ ທ່ານຈະຈຳເປັນຕ້ອງໄດ້ເພີ່ມປະເພດລາຍຈ່າຍເຂົ້າມາ. ຍົກຕົວຢ່າງວ່າລາຍຈ່າຍເປັນລາຍຈ່າຍປະເພດໃສ່ນ້ຳມັນລົດເນາະ. ເວລາກົດບັນທຶກແລ້ວ ທ່ານກະສາມາດມາເລືອກໄດ້ເນາະ ວ່າຈະໃສ່ບັນທຶກໃສ່ນ້ຳມັນລົດຈຳນວນເທົ່າໃດ. ຍົກຕົວຢ່າງ ມື້ນີ້ວັນທີ 22 ຂ້າພະເຈົ້າໃສ່ນ້ຳມັນລົດໄປຢູ່ທີ່ 300,000 ເນາະ 300,000 ກີບເນາະ. ປະເພດຮູບແບບເປັນໜີ້ຕ້ອງຈ່າຍ ຫຼືວ່າເຮົາຈ່າຍແລ້ວ, ຊຶ່ງປົກກະຕິລະບົບຈະເລືອກໃຫ້ເປັນຈ່າຍແລ້ວ. ເນື້ອໃນການຈ່າຍກໍຄືໃສ່ນ້ຳມັນລົດເກັງ ໃສ່ນ້ຳມັນລົດເກັງ ແລ້ວກະບັນທຶກເນາະ. ບັນທຶກປຶບ ລະບົບຈະແຈ້ງບອກວ່າບັນທຶກສຳເລັດແລ້ວ ແລະ ຈະຫາຍໄປພາຍໃນ 3 ວິນາທີ. ແລ້ວຂໍ້ມູນທຳການບັນທຶກກໍຈະອອກມາສະແດງຢູ່ລຸ່ມນີ້ເນາະ. ຫຼັງຈາກນັ້ນເຮົາກໍລອງມາບັນທຶກເພີ່ມປະເພດລາຍຈ່າຍເຂົ້າໄປອີກຊະເນາະ ເພີ່ມປະເພດອີກ ເປັນປະເພດຊື້ອາຫານແຕ່ ຫຼືວ່າອອກຕະຫຼາດຊະ ເອົາເປັນອອກຕະຫຼາດໃນແຕ່ລະວັນເນາະ. ໂອເຄ ມັນກໍມາເພີ່ມເຂົ້າມານີ້ເນາະ. ມື້ນີ້ອອກຕະຫຼາດໝົດຢູ່ ກິນປະຢັດແດ່ເນາະ ກໍໝົດຢູ່ປະມານ 50,000 ຊະເນາະ. ກໍໃສ່ເນື້ອໃນການອອກຕະຫຼາດນີ້ໄປເນາະ ວ່າຊື້ຫຍັງແດ່. ຍົກຕົວຢ່າງ ຊື້ປາເນາະ ຊື້ປາ ຊື້ປາຈຸດ ຊື້ຜັກຈຸດ ຊື້ໝາກໄມ້. ໂອ້ ເງິນ 50,000 ຊື້ໄດ້ຫຼາຍຂະໜາດເນາະ. ມັນກໍຈະອອກມາສະຫຼຸບໃຫ້ເຮົາເລີຍເນາະ. ຫຼັງຈາກນັ້ນເຮົາໄປບັນທຶກລາຍຮັບເບິ່ງເນາະ. ຖ້າເຮົາບໍ່ຢາກບັນທຶກລາຍຮັບ ເຮົາຈະບັນທຶກແຕ່ລາຍຈ່າຍ ເຮົາກໍໄປເບິ່ງທີ່ສະຫຼຸບກໍໄດ້ເນາະ. ສະຫຼຸບແລ້ວໄປກົດທີ່ລອງແຍກຕາມປະເພດເບິ່ງເນາະ ແຍກລາຍຈ່າຍຕາມປະເພດ ກົດປຶບ ມັນກໍຈະອອກມາໃຫ້. ແລ້ວກໍຍົກຕົວຢ່າງ ເຮົາເລືອກແຕ່ໃສ່ນ້ຳມັນລົດຊີ້ເນາະ ກົດຄົ້ນຫາ ມັນກໍຈະເຫັນແຕ່ນ້ຳມັນລົດເນາະ ການໃສ່ ປະເພດໃສ່ນ້ຳມັນລົດອອກມາວ່າມີເທົ່າໃດ. ຖ້າເຮົາມີການໃສ່ນ້ຳມັນລົດມາເລື້ອຍໆມາ ມັນກໍຈະລວມອອກມາໃຫ້ເຮົາໝົດບາດດຽວເລີຍເນາະ. ອັນນີ້ກໍຄື ນີ້ຕ້ອງເປັນຈ່າຍແລ້ວເນາະ. ໜ້າຈະຜິດ ດຽວຈະປະສານຫາທີມງານໃຫ້ເຂົາແກ້ໄຂໃຫ້ເນາະ ໂຕນີ້ ສ່ວນນີ້ ໂອເຄເນາະ. ຈາກນັ້ນເຮົາກໍໄປເບິ່ງສະຫຼຸບປະຈຳເດືອນເນາະ ເຮົາກໍຈະເຫັນວ່າ ວຶບ ຢູ່ລຸ່ມພີ້ເນາະ ຢູ່ລຸ່ມພີ້ເນາະ. ມື້ນີ້ວັນທີ 22 ເຮົາຈ່າຍເງິນໄປ 350,000 ເນາະ ຕິດລົບ ເພາະວ່າເຮົາຍັງບໍ່ມີລາຍຮັບ. ດຽວເຮົາໄປປ້ອນລາຍຮັບເນາະ ເພື່ອໃຫ້ເປັນບວກ. ລາຍຮັບມື້ນີ້ໄດ້ຮັບເງິນເນາະ ຮັບເງິນຈາກຫຍັງ? ຍັງບໍ່ມີປະເພດເນາະ ກໍເພີ່ມຄືເກົ່າເນາະ ເພີ່ມຄືລາຍຈ່າຍເນາະ. ເຊັ່ນວ່າມື້ນີ້ໄດ້ຮັບເງິນເດືອນ ເງິນເດືອນ ໂອເຄ ເງິນເດືອນເນາະ. ກົດອີກບາດໜຶ່ງເນາະ ກົດອີກບາດໜຶ່ງມາບໍ່? ນີ້ເງິນເດືອນເນາະ ມັນມີບັກໜ້ອຍໜຶ່ງເນາະ ດຽວຊິໄດ້ແຈ້ງທີມງານແກ້ໄຂເນາະ. ເງິນເດືອນອອກມື້ນີ້ເນາະ ຈຳນວນ ຍົກຕົວຢ່າງໄດ້ 1,500,000 ຊະຊີ້ເນາະ ເຮົາກໍປ້ອນ 1,500,000. ໂອເຄ ຮັບແລ້ວເນາະ. ເງິນເດືອນເນາະ ເນື້ອໃນການຮັບເງິນເດືອນ ເດືອນ 10 ຊີ້ ໂອເຄ ບັນທຶກໄປປຶບຊີ້ເນາະ ມັນກໍຈະອອກມາເນາະ. ຫຼັງຈາກນັ້ນເຮົາໄປກົດທີ່ສະຫຼຸບ ສະຫຼຸບປະຈຳເດືອນ ເຮົາກໍຈະມາເລື່ອນເບິ່ງເນາະ ມັນກໍຈະມີຍອດຍົກໄປຍົກມາຕ່າງໆ ປະມານນີ້ເນາະ. ລາຍຮັບ ເມື່ອກີ້ເຮົາໄດ້ຮັບ 1,500,000 ສາມາດຄລິກເຂົ້າໄປເບິ່ງໄດ້ເນາະ ຄລິກປຶບ ມັນກໍຈະໄປໂຫຼດລາຍລະອຽດມາໃຫ້ເຮົາເບິ່ງວ່າມື້ນີ້ເຮົາໄດ້ຮັບຫຍັງແດ່ແບບນີ້ເນາະ. ສ່ວນລາຍຈ່າຍຄືກັນເນາະ ລາຍຈ່າຍ 350,000 ເຮົາກໍສາມາດຄລິກ ແລ້ວລະບົບກໍຈະໄປດຶງເອົາລາຍຈ່າຍຂອງມື້ນີ້ອອກມາເນາະ ລວມໃຫ້ພ້ອມ ໂອເຄ ແບບນີ້ເນາະ. ແລ້ວກໍຈະຍັງເຫຼືອເງິນຢູ່ 1,150,000 ເປັນຍອດຍົກໄປເນາະ. ມື້ອື່ນດຽວເຮົາມີການເຄື່ອນໄຫວ ມັນກໍຈະອອກມາເລື້ອຍໆເນາະ ປະມານນີ້ເນາະ. ຖ້າສະຫຼຸບ ປະຈຳປີເນາະ, ສະຫຼຸບປະຈຳປີ ມັນກໍຈະສະຫຼຸບມາເລີຍ ເດືອນ 10 ເນາະ ໄດ້ເງິນເດືອນມາ ລາຍຮັບນີ້ເນາະ ລາຍຮັບນີ້ ລາຍຮັບໄດ້ເງິນເດືອນຊີ້ເນາະ ມັນຈະອອກມາທັງໝົດເລີຍເນາະ ລາຍຮັບໃນເດືອນເລີຍ ວ່າມີຫຍັງແດ່ອອກມາໃຫ້ເລີຍ. ແລ້ວກະລາຍຈ່າຍ ຈ່າຍຫຍັງແດ່ ຄລິກໃສ່ ມັນກໍຈະອອກລາຍງານໃຫ້ເຮົາແບບນີ້ເນາະ. ສະຫຼຸບແລ້ວເດືອນນີ້ເຮົາມີຍອດຍົກໄປຢູ່ທີ່ 1,150,000 ປະມານນີ້ເນາະ. ສາມາດເລືອກປີໄດ້ເນາະ ວ່າເຮົາຊິເບິ່ງຂອງປີໃດເປັນຕົ້ນເນາະ. ຍົກຕົວຢ່າງ ເຮົາຈະເບິ່ງຂອງປີ 2018 2019 ໃດຕ່າງໆນານາພວກນີ້ເນາະ. ລອງ ຖ້າເຮົາເລືອກແບບນີ້ປຶບ ມັນຄືບໍ່ໄປ ໂອ້ ໂອເຄເນາະ ອັນນີ້ເລືອກເປັນປີເບິ່ງເນາະ. ໂອເຄ ບາດນີ້ເຮົາມາເບິ່ງວ່າ ຖ້າວ່າເຮົາເບິ່ງຕາມແຍກລາຍຈ່າຍແຍກຕາມປະເພດເນາະ ເຮົາສາມາດຄລິກໃສ່ເພື່ອທຳການແກ້ໄຂໄດ້ເນາະ ທຳການແກ້ໄຂໄດ້. ຈາກນັ້ນກະ ເຮົາກໍໄປເບິ່ງ ມີຕົວໃດອີກເນາະ ມີເມນູຢູ່ນີ້ເນາະ ຄລິກເບິ່ງ ກໍຈະມີປ່ຽນລະຫັດຜ່ານເນາະ ແລ້ວກະແກ້ໄຂປະເພດລາຍຮັບເນາະ ປະເພດລາຍຈ່າຍເນາະ ປະເພດລາຍຮັບ ຖ້າເຮົາຢາກແກ້ໄຂກໍຄລິກໃສ່ ແລ້ວກໍແກ້ໄຂມັນໄດ້ເນາະ. ເພາະວ່າມີສະມາຊິກທີ່ໂຫຼດໄປໃຊ້ງານແລ້ວ ເພິ່ນວ່າ ອ້າວ ເຮົາຈະແກ້ໄຂປະເພດ ເຮົາແກ້ຢູ່ໃສ ກໍເລີຍໄດ້ແນະນຳເພິ່ນເນາະວ່າ ໄດ້ຕ້ອງມາເຂົ້າມາແກ້ໄຂຢູ່ທີ່ປຸ່ມເມນູດ້ານຂວານີ້ເນາະ ແລ້ວກໍກົດເລືອກເນາະ ແລ້ວກໍກົດແກ້ໄຂໄປເລີຍເນາະ. ປະເພດລາຍຈ່າຍຄືກັນເນາະ ມີຢູ່ນີ້ ແລ້ວກໍກົດເນາະ ກົດຄົ້ນຫາ ແລ້ວກໍກົດແກ້ໄຂໄດ້ເລີຍເນາະ. ກໍກ່ຽວກັບຜູ້ພັດທະນາຕ່າງໆເນາະ ສຳລັບແອັບນີ້ກໍເປັນເວີຊັນ 0.3 ເນາະ ຍັງບໍ່ທັນໄດ້ອອກເວີຊັນ 1 ຢ່າງເຕັມໂຕເທື່ອເນາະ. ເພາະວ່າຊ່ວງນີ້ເຮົາກໍກຳລັງເກັບລວບລວມຟີດແບັກຕ່າງໆ ເພື່ອທີ່ຈະທຳການແກ້ໄຂເນາະ. ສ່ວນຜູ້ພັດທະນາກໍນີ້ເນາະ ຕາມເບີໂທເລີຍເນາະ ຖ້າຢາກປະສານຫາເນາະ. ໂອເຄ ກໍວັອດແອັບກໍເບີດຽວເນາະ ທາງຜູ້ພັດທະນາເພິ່ນກໍຍິນດີພ້ອມໃຫ້ບໍລິການທຸກຢ່າງເນາະ. ຫຼັງຈາກເຮົາໃຊ້ແລ້ວ ຢາກອອກຈາກລະບົບກໍຄລິກທີ່ປຸ່ມອອກຈາກລະບົບເນາະ. ຄືຖ້າເຮົາເປີດແອັບຂຶ້ນມາ ຢູເຊີຂອງເຮົາຈະ ອີເມວຈະຄ້າງຢູ່ເລີຍເນາະ ອີເມວຈະຄ້າງຢູ່ເລີຍ ໄດ້ປ້ອນແຕ່ເທື່ອດຽວ ແລ້ວກໍລະຫັດຜ່ານຈຳເປັນຕ້ອງໄດ້ປ້ອນທຸກເທື່ອເນາະ. ໂອເຄ ກະຊິໝົດປະມານເທົ່ານັ້ນເນາະ ສ່ວນແອັບຂອງນ້ອງອອມນີ້ເນາະ ໃນສ່ວນຂອງການໃຊ້ງານຂັ້ນພື້ນຖານເນາະ.